ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ອັດລົງດ້ວຍຜົນສຳເລັດອັນສະຫງ່າງາມ ແລະ ສະຫງ່າຜ່າເຜີຍ ໃນວັນທີ 8 ມັງກອນ 2026 ພາຍຫຼັງໄດ້ດຳເນີນມາເປັນເວລາ 3 ວັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ໂດຍການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ມີກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ກຳມະການສູນກາງພັກ, ນັກປະຕິວັດອາວຸໂສ, ວີລະຊົນແຫ່ງຊາດ, ພ້ອມດ້ວຍບັນດາສະມາຊິກພັກສົມບູນທັງໝົດ 834 ສະຫາຍ, ຍິງ 123 ສະຫາຍ, ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ 421,865 ສະຫາຍທົ່ວປະເທດເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ ໄດ້ປະກາດຮັບຮອງຜົນການເລືອກຕັ້ງຄະນະບໍລິຫານງານສູນກາງພັກສົມບູນ, ມີຜູ້ສະໝັກເລືອກຕັ້ງ 81 ສະຫາຍ, ເລືອກເອົາ 73 ສະຫາຍ ແລະ ສຳຮອງ ມີຜູ້ລົງສະໝັກເລືອກຕັ້ງ 20 ສະຫາຍ, ເລືອກເອົາ 15 ສະຫາຍ. ໃນນີ້ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະສັນຢ່າງສົມບູນ, ເລືອກຕັ້ງສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12, ເລືອກຕັ້ງເອົາສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ຊຶ່ງກອງປະຊຸມບັນດາສະຫາຍຄະນະບໍລິຫານງານສູນກາງພັກສະໄໝ 12 ໄດ້ມີຄວາມເປັນເອກະສັນ ເລືອກຕັ້ງກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝ 12, ຜູ້ປະຈຳການຄະນະເລຂາທິການສູນກາງພັກ. ພ້ອມນັ້ນກໍໄດ້ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາສູນກາງພັກ ດັ່ງນີ້. ກົມການເມືອງສູນກາງພັກປະກອບມີ 13 ສະຫາຍ, ຍິງໜຶ່ງສະຫາຍ, ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ໄຊສົມພອນ ພົມວິຫານ, ສາມ ສະຫາຍ ສອນໄຊ ສີພັນດອນ, ສີ່ ສະຫາຍ ຄຳພັນ ພົມມະທັດ, ຫ້າ ສະຫາຍ ກິແກ້ວ ໄຂຄຳພິທູນ, ຫົກ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ເຈັດ ສະຫາຍ ນາງ ສີໄສ ລືເດດມູນສອນ, ແປດ ສະຫາຍ ສະເຫຼີມໄຊ ກົມມະສິດ, ເກົ້າ ສະຫາຍ ຄຳພັນ ເຜີຍຢາງວົງ, 10 ສະຫາຍ ທອງສະລິດ ມັງໜໍ່ເມກ, 11 ສະຫາຍ ເພັດ ພົມພິພັກ, 12 ສະຫາຍ ພົນໂທ ຄຳລຽງ ອຸທາໄກສອນ, 13 ສະຫາຍ ວັນໄຊ ພອງສະຫວັນ. ຄະນະເລຂາທິການສູນກາງພັກປະກອບມີ 11 ສະຫາຍ, ຍິງສີ່ສະຫາຍ ດັ່ງນີ້: ໜຶ່ງ ສະຫາຍ ທອງລຸນ ສີສຸລິດ, ສອງ ສະຫາຍ ພົນເອກ ວິໄລ ຫຼ້າຄຳຟອງ, ສາມ ສະຫາຍ ນາງ ສີໄສ ລືເດດມູນສອນ, ສີ່ ສະຫາຍ ເພັດ ພົມພິພັກ, ຫ້າ ສະຫາຍ ວັນໄຊ ພອງສະຫວັນ, ຫົກ ສະຫາຍ ອະນຸພາບ ຕຸນາລົມ, ເຈັດ ສະຫາຍ ນາງ ສຸນທອນ ໄຊຍະຈັກ, ແປດ ສະຫາຍ ນາງ ວຽງທອງ ສີພັນດອນ, ເກົ້າ ສະຫາຍ ນາງ ບຸນຄຳ ວໍລະຈິດ, 10 ສະຫາຍ ພົນໂທ ວັນທອງ ກອງມະນີ, 11 ສະຫາຍ ພົນໂທ ວົງສອນ ອິນປານພິມ. ດ້ວຍຄວາມຮັບຮູ້ຄຸນງາມຄວາມດີອັນໃຫຍ່ຫຼວງ ແລະ ການອຸທິດສະຕິປັນຍາເຫື່ອແຮງຢ່າງບໍ່ຮູ້ອິດຮູ້ເມື່ອຍ ຮ່ວມກັບຄະນະບໍລິຫານງານສູນກາງພັກຫຼາຍສະໄໝຜ່ານມາ ໃນການນຳພາການປະຕິວັດຢູ່ປະເທດເຮົາ, ໂດຍສະເພາະແມ່ນການນຳພາພາລະກິດປ່ຽນແປງໃໝ່ໃຫ້ດຳເນີນໄປຢ່າງຖືກຕ້ອງ ແລະ ໜັກແໜ້ນ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສູນກາງພັກສະໄໝທີ 12 ໄດ້ເປັນເອກະສັນຢ່າງສົມບູນ, ເລືອກຕັ້ງສະຫາຍ ທອງລຸນ ສີສຸລິດ ຄະນະບໍລິຫານງານສູນກາງພັກ, ກົມການເມືອງ, ຄະນະເລຂາທິການສູນກາງພັກສະໄໝ 12 ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12. ກອງປະຊຸມໄດ້ເລືອກຕັ້ງເອົາສະຫາຍ ພົນເອກ ວິໄລ ຫຼ້າຄຳຟອງ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ. ກອງປະຊຸມຄັ້ງປະຖົມມະເລີກໄດ້ເລືອກຕັ້ງເອົາປະທານ, ຮອງປະທານຄະນະກວດກາສູນກາງພັກ. ໃນນັ້ນເຫັນດີເອກະພາບເລືອກເອົາສະຫາຍ ວັນໄຊ ພອງສະຫວັນ ເປັນປະທານຄະນະກວດກາສູນກາງພັກ ແລະ ເລືອກເອົາຮອງປະທານຄະນະກວດກາສູນກາງພັກຫົກສະຫາຍ ດັ່ງມີລາຍຊື່ລຸ່ມນີ້: ໜຶ່ງ ສະຫາຍ ຄຳໄລ ສີປະເສີດ, ສອງ ສະຫາຍ ນາງ ປິງຄຳ ລາຊະສິມມາ, ສາມ ສະຫາຍ ສຸກຄຳເພັດ ເຮືອງບຸດສີ, ສີ່ ສະຫາຍ ຄຳສຸກ ອອຍຍະວົງ, ຫ້າ ສະຫາຍ ຊົມຊື່ນ ໄຊເກີຢາຈົງຕົວ, ຫົກ ສະຫາຍ ກົງໃຈ ວິລະສັກ. ບັນດາທ່ານຜູ້ແທນທີ່ນັບຖື ແລະ ຮັກແພງທັງຫຼາຍ, ການເລືອກຕັ້ງເອົາການນຳສູງສຸດຂອງພັກປະຊາຊົນປະຕິວັດລາວຂອງພວກເຮົາໃນເທື່ອນີ້ ໄດ້ດຳເນີນໄປຢ່າງມີປະຊາທິປະໄຕ, ສະແດງເຖິງສະຕິປັນຍາ ແລະ ຄວາມສາມັກຄີເປັນເອກະພາບທີ່ເປັນມູນເຊື້ອ ອັນດີງາມຂອງພັກ, ຮັບປະກັນລັກສະນະສືບທອດຕໍ່ເນື່ອງແຫ່ງການນຳພາອັນໜັກແໜ້ນຂອງພັກເຮົາ. ດ້ວຍຄວາມໄວ້ເນື້ອເຊື່ອໃຈຈາກຜູ້ແທນກອງປະຊຸມໃຫຍ່, ບັນດາສະຫາຍຄະນະບໍລິຫານງານສູນກາງພັກ ທີ່ໄດ້ຮັບການເລືອກຕັ້ງຈາກກອງປະຊຸມໃຫຍ່ຄັ້ງນີ້ ຈະສຸມທຸກສະຕິປັນຍາ, ກຳລັງວັງຊາ, ຄວາມສາມັກຄີເປັນປຶກແຜ່ນ ເພື່ອແບກຫາບພາລະໜ້າທີ່ອັນສູງສົ່ງ ແລະ ໜັກໜ່ວງທີ່ກອງປະຊຸມໃຫຍ່ຄັ້ງນີ້ມອບໝາຍໃຫ້. ການລາຍງານຂອງຂ້າພະເຈົ້າສິ້ນສຸດພຽງເທົ່ານີ້. ຂໍຂອບໃຈ. ພ້ອມກັນນີ້, ກອງປະຊຸມໄດ້ເລືອກຕັ້ງເອົາປະທານ ແລະ ຮອງປະທານຄະນະກວດກາສູນກາງພັກ. ໃນນັ້ນ, ເຫັນດີເປັນເອກະພາບເລືອກເອົາສະຫາຍ ວັນໄຊ ຟອງສະຫວັນ ເປັນປະທານຄະນະກວດກາສູນກາງພັກ ແລະ ເລືອກຮອງປະທານຄະນະກວດກາສູນກາງພັກຫົກສະຫາຍຕື່ມອີກ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກສະໄໝທີ 12 ກໍຍັງໄດ້ກ່າວຕື່ມອີກວ່າ. ຄະນະປະທານທີ່ນັບຖື, ບັນດາຜູ້ແທນກອງປະຊຸມໃຫຍ່, ແຂກທີ່ມີກຽດ, ກອງປະຊຸມໃຫຍ່ຂອງພັກເຮົາໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ກອງປະຊຸມຄັ້ງນີ້ ຄັ້ງປະຖົມມະເລີກຂອງຄະນະບໍລິຫານງານສູນກາງພັກ ຫາກໍສຳເລັດລົງໃນຕອນເຊົ້າຂອງມື້ນີ້ ເຊິ່ງໄດ້ເລືອກຕັ້ງກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ພ້ອມທັງເລືອກຕັ້ງຄະນະກວດກາສູນກາງພັກສະໄໝທີ 12 ເພື່ອເຮັດໜ້າທີ່ໃນການສືບຕໍ່ນຳພາຊີ້ນຳຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງການເມືອງທີ່ກອງປະຊຸມໃຫຍ່ຄັ້ງທີ 12 ວາງອອກ. ໃນຖານະເລຂາທິການໃຫຍ່, ຂ້າພະເຈົ້າຂໍຕາງໜ້າໃຫ້ຄະນະບໍລິຫານງານສູນກາງພັກສະໄໝທີ 12 ສະແດງຄວາມຂອບໃຈເປັນຢ່າງສູງ ມາຍັງຜູ້ແທນກອງປະຊຸມໃຫຍ່ຂອງພັກຄັ້ງທີ 12 ເຊິ່ງເປັນຕົວແທນຂອງທົ່ວພັກ ທີ່ໄດ້ໃຫ້ຄວາມເຊື່ອໝັ້ນໄວ້ວາງໃຈເລືອກຕັ້ງເອົາພວກຂ້າພະເຈົ້າ ເປັນຄະນະບໍລິຫານງານສູນກາງພັກຊຸດໃໝ່. ໃນນັ້ນ ໄດ້ເລືອກຕັ້ງໃຫ້ຂ້າພະເຈົ້າໄດ້ສືບຕໍ່ດຳລົງຕຳແໜ່ງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກອີກສະໄໝໜຶ່ງ. ຂ້າພະເຈົ້າພ້ອມຄະນະນຳຂອງພັກຊຸດໃໝ່ ຂໍຮັບເອົາການມອບໝາຍຄວາມຮັບຜິດຊອບການເມືອງອັນສູງສົ່ງ ແລະ ໜ້າທີ່ອັນມີກຽດສະຫງ່ານີ້ ເພື່ອສືບຕໍ່ພາລະກຳປະຫວັດສາດອັນໃຫຍ່ຫຼວງ, ຮອບດ້ານ, ໜັກໜ່ວງ ແລະ ຍາວນານຂອງພັກ ທີ່ໄດ້ກຳນົດໄວ້ໃນໂຄງການການເມືອງສະບັບທີ 3 ໂດຍສະເພາະໃນການປະຕິບັດບັນດາຈຸດໝາຍທີ່ວາງອອກໃນສະໄໝທີ 12 5 ປີຕໍ່ໜ້າ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ໃນໂອກາດອັນສະຫງ່າລາສີສຸດທີ່ມີຄວາມໝາຍສຳຄັນນີ້ ແລະ ຢືນຢູ່ຕໍ່ໜ້າທຸງໄຊປະຫວັດສາດຂອງພັກປະຊາຊົນປະຕິວັດລາວ, ຄະນະບໍລິຫານງານສະໄໝທີ 12 ຈະເຊີດຊູມານະຈິດປະຕິວັດ, ຍົກສູງຄວາມຮັບຜິດຊອບການເມືອງໃຫ້ສູງກວ່າເວລາໃດໝົດ, ເພື່ອຮ່ວມກັບທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນທັງຊາດ, ບັນດາເຜົ່າ, ຕັ້ງໜ້າສູ້ຊົນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ບັນລຸຜົນສຳເລັດຢ່າງຈົບງາມ. ຂ້າພະເຈົ້າຂໍຮຽກຮ້ອງມາຍັງສະມາຊິກພັກ, ພະນັກງານ ແລະ ປະຊາຊົນລາວບັນດາເຜົ່າ, ຈົ່ງໃຫ້ການສະໜັບສະໜູນອຸ້ມຊູຊ່ວຍເຫຼືອຄະນະບໍລິຫານງານສູນກາງພັກສະໄໝທີ 12 ເພື່ອປະຕິບັດໜ້າທີ່ຂອງຕົນທີ່ຖືກມອບໝາຍໃຫ້ມີຜົນສຳເລັດ ເພື່ອການພັດທະນາປະເທດຊາດຂອງເຮົາໃຫ້ຈະເລີນກ້າວໜ້າຢ່າງບໍ່ຢຸດຢັ້ງ. ຂໍຂອບໃຈ.